າຍດີທ່ານຜູ້ຊົມ ຕອນນີ້ຜາສຸກຢູ່ທີ່ບ້ານເພຍ ເມືອງແບງ ແຂວງອຸດົມໄຊເນາະ. ດຽວເຮົາໄປເບິ່ງນຳກັນວ່າ ເຂົາເຈົ້າຂາຍຫຍັງແດ່. ແມ່ຕູ້ຂາຍຫຍັງ? ຂາຍຫຍັງເນາະ? ຂາຍໜໍ່. ຂາຍໜໍ່ເນາະ. ອັນໜຶ່ງເທົ່າໃດ? 20,000. ກະຕ່າ 20,000 ເນາະ. ສາມກະຕ່າ 60. ອ້າວ ຊື້ຊ່ວຍ. ເອົາສາມກະຕ່າ. ເອົາໝົດນັ້ນເລີຍ ໝົດອັນນັ້ນ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ເຈັດກະຕ່າຖືກເທົ່າໃດ? 140,000 ບໍ? ເອີ 140,000. ແມ່ນແລ້ວ ເຈັດກະຕ່າ 140,000 ເຈັດກະຕ່າ 140,000 ເດີ. ເອົາ ມີເງິນທອນຢູ່ບໍ່? ດຽວເອົາໜໍ່ແຖມໃຫ້ເລີຍແມ່ ເຄິ່ງກະຕ່າເລີຍເນາະ ເປັນ 150,000 ເລີຍ. ເຄິ່ງກະຕ່າເດ້ ເຄິ່ງກະຕ່າ. ອັນນີ້ຫວາ ໝົດແລ້ວຫວາ? ໂອເຄ ໂອເຄ ໄດ້ ໄດ້ ໂອເຄ 150,000 ໄດ້ເຈັດກະຕ່າແມ່ນບໍ່? ເຈັດກະຕ່າເຄິ່ງ. ໂອເຄ. ເດ້ ອັນນັ້ນເດ້ ເຈົ້າຫານກັນເລີຍນີ້ ຫານກັນເລີຍ. ແມ່ບໍ່ມີເງິນທອນ ເພິ່ນວ່າຫານກັນເລີຍນີ້. ເຮົາເອົາ 150,000 ໄດ້ເຈັດກະຕ່າເຄິ່ງພໍດີເລີຍເນາະ. ເອີຍເນາະ ຫາຍາກບໍ່ ຫາໜໍ່ໄມ້ແຖວນີ້? ໂອ້ ຫາຍາກ. ຫາຍາກເດ້ເພິ່ນວ່າເນາະ ສ່ວນຊິໄດ້ມາ ລຳບາກລຳບົນ ປີນພູປີນຜາເນາະ. ໂອ້ ເນາະ ໃຄແຕ່ມີເງິນສົດ ຄັນມີເງິນໂອນແລ້ວ ຊຸມເຈົ້າບໍ່ຮັບເງິນໂອນແມ່ນບໍ່? ບໍ່. ເຂົາບໍ່ໄດ້ເປີດບັນຊີເດ້ເນາະ ເຂົາຢູ່ພີ້ເນາະ. ບໍ່ມີ. ນາຍເພິ່ນໃສ່ກະຕ່າໃຫ້ ແລ້ວກໍຊິເອົາໄປຂຶ້ນລົດພຸ້ນແຫຼະ. ເອື້ອຍເພິ່ນຫິ້ວໄປວັບໆ ຖົງໜຶ່ງລະ.